ສະບາຍດີເດີ ສະບາຍດີຕອນເຊົ້າທຸກຄົນ ຈາກກຸງເທບມະຫານະຄອນທຸກຄົນ. ຕອນນີ້ເຮົາກຳລັງຈະໄປກິນເຂົ້າ ກຳລັງຈະໄປຊອກຫຍັງກິນເນາະທຸກຄົນ. ຕອນນີ້ເວລາ 8 ໂມງປາຍຕອນເຊົ້າເນາະທຸກຄົນ. ມື້ນີ້ຕື່ນໄວເລີຍ ຕື່ນຕັ້ງແຕ່ 6 ໂມງເຊົ້າ. ອາກາດດີເນາະທຸກຄົນ ຝົນຕົກ ແຕ່ມັນກໍມີຄຶ້ມໆ ຄືວ່າຊິມີຝົນເນາະ. ເບິ່ງ ກໍຄືໄປເລີຍ ເຮົາໄປຫາຫຍັງກິນເນາະ. ຢາກກິນເຂົ້າໜຽວທຸກຄົນ ເພາະວ່າຕອນມື້ມາຫັ້ນ ເຫັນວິນມໍເຕີໄຊເພິ່ນມາສົ່ງ ແລ້ວເຫັນວ່າມີເຂົ້າໜຽວໝູປີ້ງອີ່ຫຍັງແຖວນັ້ນ. ຍ່າງໄປນະ ຍ່າງໄປປະມານ 3 ນາທີບໍເນາະ. ໃຫ້ທຸກຄົນເບິ່ງໄປນຳກັນເລີຍເນາະທຸກຄົນ. ຢາກກິນເຂົ້າໜຽວ ເພາະວ່າບໍ່ໄດ້ກິນເຂົ້າໜຽວນະ. ກິນເຂົ້າໜຽວຕັ້ງແຕ່ ລ່າສຸດຕັ້ງແຕ່ກ່ອນຂ້າມມາໄທ ເພາະກິນຢູ່ເຮືອນກ່ອນນະທຸກຄົນ. ກິນເຂົ້າຢູ່ບ້ານກ່ອນ ແລ້ວຈຶ່ງມາ ຂ້າມມາໜອງຄາຍ ແລ້ວກໍນັ່ງລົດໄຟມາ. ຫຼັງຈາກນັ້ນກໍຖືວ່າບໍ່ໄດ້ກິນເຂົ້າໜຽວເລີຍ ຄຶດຢາກເນາະ. ໄປ ມັນຢູ່ຊອຍໃດວະ? ແມ່ນຊອຍຟາກນີ້ຕິວະ? ແລ້ວກໍຊິໄປຊື້ນ້ຳດື່ມເນາະທຸກຄົນ ແລ້ວກໍເຄື່ອງໃຊ້ໜ້ອຍໜຶ່ງຢູ່ເຊເວັ່ນ. ຮ່ອມນີ້ຕິບໍ? ອັນນັ້ນກໍເປັນທາງໃຫຍ່ເນາະ ແຕ່ເຫັນຮ່ອມຂາຍອັນນັ້ນຢູ່ແຖວນີ້. ຂຽວດີເນາະທຸກຄົນເນາະ ຢູ່ກຸງເທບ. ຫຼຽວໄປເຫັນຕຶກ ແລ້ວກະບ້ານເຮືອນຊານບ້ານຊ່ອງເຂົາເຈົ້າ ກໍມີຕົ້ນໄມ້ເຕັມເລີຍ. ຖືວ່າໂອເຄເນາະທຸກຄົນ ເພາະວ່າຄັນບໍ່ມີຕົ້ນໄມ້ນີ້ ແບບອາກາດຄືຊິບໍ່ສົດຊື່ນປານນີ້ນະ. ບໍ່ຮູ້ວ່າຫຼັງເທົ່າໃດເນາະ ເຮືອນຢູ່ນີ້ນະ ຢູ່ແຖວກຸງເທບ ຄືຊິແພງເນາະທຸກຄົນ ໜ້າຈະເປັນຫຼັກລ້ານຂຶ້ນໄປ. ເພາະເຫັນຄົນສ່ວນຫຼາຍເນາະ ຢູ່ຫ້ອງ ຢູ່ຄອນໂດ ຢູ່ອາພາດເມັນອີ່ຫຍັງຫັ້ນນະ. ບໍ່ຮູ້ວ່າກ້ອງມົວຫຼືບໍ່ເນາະທຸກຄົນ. ອັນນີ້ບໍລິສັດ ໂອ້ ແມ່ນລະ ສົມພໍຕອນສວຍມື້ນັ້ນເນາະ ເຫັນເຂົາເຈົ້າ ເອົ້າ ບໍ່ມີຫວາ ບໍ່ໄດ້ຢູ່ຮ່ອມນີ້ຫວາ ຂອງກິນ ຫຼືວ່າເຂົາຂາຍແຕ່ເຊົ້າຫວາ? ຊິໄດ້ກິນເຂົ້າໜຽວບໍ່ນໍ? ຍ່າງມາບໍ່ໄກເດີທຸກຄົນ ຍ່າງມາແບບ ເທົ່າໃດລະນີ້ 3 ນາທີ. ເອົ້າ ເຫັນໝູປີ້ງ ແລ້ວກໍມີອາຫານຕາມສັ່ງ. ເຫັນແຕ່ຮ້ານໝູປີ້ງຮ້ານດຽວນະເມື່ອກີ້. ກ໋ວຍຕຽວ ອາຫານຕາມສັ່ງ ເຊເວັ່ນຢູ່ຫັ້ນ ບໍ່ໄກນະທຸກຄົນ. ມື້ທີໜຶ່ງຫັ້ນໝູ່ໄປສົ່ງຢູ່ຫັ້ນເນາະ ໄປກິນຮ້ານອາຫານຕາມສັ່ງຢູ່ຫັ້ນ. ບໍ່ໄດ້ກິນເຂົ້າໜຽວຕິ? ເອີ ໄປກິນອັນນັ້ນກໍໄດ້ປະ ກິນກ໋ວຍຕຽວກໍໄດ້. ແລ້ວບັດນັ້ນກັບມາຈຶ່ງຊິແວະຊື້ເຂົ້າໜຽວໂຕນັ້ນໄປ. ໂອ້ ອັນນີ້ກໍຍັງບໍ່ເປີດຫວາ ເຊົ້າໂພດບໍ່ຫວາ? ໄປເຊເວັ່ນກ່ອນຊະ ໄປກິນເຂົ້າໜຽວໝູປີ້ງ. ບໍ່ໄກເນາະທຸກຄົນ ຍ່າງມາເຊເວັ່ນ ຮ້ານນັ້ນນະ ກ໋ວຍຕຽວນະ. ຊິຂ້າມທາງນີ້ຕ້ອງເບິ່ງຂວານະ ຫຼົງເນາະ. ລຶ້ງຢູ່ບ້ານເຮົາ ເຮົາຂັບລົດຝັ່ງຂວາ ແລ້ວເຮົາເບິ່ງຊ້າຍເນາະ. ອັນນີ້ມາຕ້ອງເບິ່ງຂວາແລ້ວເບິ່ງຊ້າຍ ຫຼົງທຸກຄົນ. ກັນແດດກ່ອນເນາະ. ເພາະວ່າປະເທດທີ່ໄປຕໍ່ນີ້ກໍຄືແບບຮ້ອນແຮງທຸກຄົນ ມັນຕ້ອງທາກັນແດດ ແລ້ວແຮ່ງຊິດຳກວ່າເກົ່ານະ. ນ້ຳດື່ມໝົດ ເອົານ້ຳດື່ມກ່ອນ. 23 ບາດ ສອງຊິ້ນ 40 ບາດ. ມັກນ້ຳທິບ ນ້ຳພວກນີ້ຮູ້ສຶກວ່າມັນບໍ່ແຊບເນາະ ເຮົາບໍ່ມັກ ບໍ່ເລິງ ກິນນ້ຳທິບເອົາ 14 ບາດ. ຕອນແລກຊິເອົາໄຂ່ລວກເນາະທຸກຄົນ ແຕ່ວ່າຊື້ໄປລວກນີ້ດີກວ່າ ໄປລວກຢູ່ຫ້ອງເນາະ. ຊື້ໄຂ່ໄປຊະ ຢາກກິນໄຂ່ກັບແມັກກີ້ ອັນນີ້ເນາະ 30 ບາດທຸກຄົນ 20 ພັນເນາະ ສີ່ໜ່ວຍ ໜ່ວຍລະ 5 ພັນ. ເອົາສະບູອາບ ຢາສີຟັນແດ່ເນາະທຸກຄົນ ຊື້ແບບພວກເຄື່ອງໃຊ້ນຳ ສະບູກັບຢາສະຜົມກໍຊິເບິດ. ເມື່ອກີ້ນີ້ຫຼົງເອົາຫຼຽນອັນນີ້ມາຈ່າຍນະທຸກຄົນ ຄິດວ່າເປັນ 5 ບາດ. ຫຼຽນຈັກດອນວະ? Quarter of United of States of America Quarter Dollar ເນີ້ຍ ມັນສ່ຳກັນກັບຫຼຽນ 5 ບາດເດ້ ກໍເລີຍຫຼົງນະທຸກຄົນ ເຈັງຫົວເດ້. ໂອ້ ເຂົ້າໜຽວໝູປີ້ງລາວປິດກ່ອນທຸກຄົນ. ໂອ້ ເປີດແຕ່ເຊົ້າເນາະ ເສຍດາຍເວີຍ ມາສວຍ ບໍ່ໄດ້ກິນເລີຍ. ໄປກິນຮ້ານເກົ່າ ຢູ່ນີ້ກໍມີເນາະ ຢາກກິນເຂົ້າໜຽວ ບໍ່ໄດ້ກິນຊ້ຳ ກິນອາຫານຕາມສັ່ງເນາະ. ແລ້ວກໍຊື້ໄຂ່ມາແດ່ເດ້ ໄຂ່ໄປຊິໄປລວກກິນເນາະ. ແດດດີ ແຕ່ວ່າແດດມັນອ່ອນເນາະທຸກຄົນ ອ່ອນໆ. ລາບຕຳ ໂອ້ ໃກ້ໆນີ້ກໍມີຮ້ານລາບຮ້ານຕຳເນາະ ມາແວ່ກິນຮ້ານນີ້ແຫຼະ. ບໍ່ຮູ້ວ່າລາວເປີດຫຼືຍັງ ໜ້າຈະເປີດແລ້ວ. ບໍ່ໄດ້ກິນເຂົ້າໜຽວນຳທຸກຄົນ ເອົາໝູທອດກະທຽມກັບໄຂ່ດາວ. ເອົາເຜັດໃສ່ແລ້ວສີສັນເປັນຕາແຊບເນາະທຸກຄົນ. ພໍດີເຫັນເຂົາເຈົ້າແປງທາງແລ້ວທຸກຄົນ ແປງຟຸດບາດ ໄວເນາະ. ມື້ກ່ອນນີ້ຍັງອັນນັ້ນຢູ່ ເອີຍ ແປງໄວເນາະຢູ່ນີ້. ກິນອີ່ມແລ້ວເນາະທຸກຄົນ ເບິດໄປ 70 ບາດທຸກຄົນ. ດຽວຊິຂຶ້ນເປັນເງິນກີບ ເງິນໂດລາໃຫ້ທຸກຄົນເບິ່ງເນາະ. ອີ່ມ ບໍ່ໄດ້ກິນເຂົ້າໜຽວເນາະ ໄດ້ກິນເຂົ້າເຈົ້າໃສ່ກະໂອເຄ ກະຍັງດີ ຖ້າທຽບກັບປະເທດເຮົາຊິໄປເນາະ. ອາຫານຈັກຊິເປັນຈັ່ງໃດ ລົດຊາດຈັກຊິເປັນຈັ່ງໃດເນາະທຸກຄົນ. ກົບ ກົບຈະທ່ຽວຕໍ່ ໄປເຄື່ອງມາ ຍັງໄປຕົ້ມໄກ່ ຕົ້ມໄກ່ວ່າຊັ້ນ ຕົ້ມໄຂ່ກິນອີກຢູ່ຫ້ອງ. ຄັນບໍ່ໃສ່ໄຂ່ດາວ 60 ທຸກຄົນ. ເອົາທອດກະທຽມ ອີ່ຫຍັງຈັກຢ່າງຫັ້ນແຫຼະ ໝູທອດກະທຽມ ກົບໃສ່ໄຂ່ດາວນະ ກະເພີ່ມ 10 ບາດ 10 ບາດກະ ປະມານ 7000 ກີບເນາະ. ແລ້ວກະຄັນຢູ່ລາວນີ້ ກະລາຄາກົບວ່າໜ້າຈະສ່ຳໆກັນນະທຸກຄົນ ປະມານ 5000 ກີບຫາ 7000 ກີບຈັ່ງຊີ້ ຄັນແບບໄລ່ໄຂ່ດາວນະ ກະສ່ຳໆກັນທຸກຄົນ ອາຫານ. ແຕ່ມື້ກີ້ນີ້ ຄັນໄລ່ເປັນເງິນກີບຊະເດວະ ບໍ່ມີອັນນັ້ນເນາະ ແຕ່ຄິດວ່າລາຄາກະບໍ່ໄດ້ລື່ນຢູ່ລາວຫຼາຍທຸກຄົນ ລາຄາແບບໄລ່ເລ່ຍກັນນະ ມັນຂຶ້ນກັບຮ້ານທີ່ວ່າເຮົາໄປກິນອີກເນາະ. ບາງທີຮ້ານເຮົາໄປກິນຢູ່ລາວ ຮ້ານຖືກກວ່າ ມັນກະຖືກກວ່າ ບາງຮ້ານມັນກະລາຄາສ່ຳກັນ ບາງຮ້ານກະແພງກວ່າຊີ້ນະ. ສະຫຼຸບງ່າຍໆກະຄືລາຄາສ່ຳໆກັນທຸກຄົນ ອາຫານຢູ່ລາວໄທ ມັນຂຶ້ນກັບຮ້ານທີ່ເຮົາໄປກິນ ບາງຮ້ານຖືກ ຮ້ານແພງຄືກັນ. ຂຶ້ນໄປຫ້ອງກ່ອນເນາະທຸກຄົນ. ຄີກາດ ກັບມາຮອດຫ້ອງແລ້ວເນາະທຸກຄົນ. ໂອ້ຍ ໂອ້ ຫາກະຄິດອອກ ຫຼຽວໄປເຫັນທາງຫຼັງເນາະ ເພາະວ່າຕາກເຄື່ອງຢູ່ ລືມຊື້ແຟັບ ລືມໄດ້ຈັ່ງໃດວະ. ເພາະວ່າກົບອາບນ້ຳຕອນຄ່ຳເນາະ ແລ້ວກະຊັກເຄື່ອງ ເອົາມືແຫຼະຊັກ ຊັກເຄື່ອງນຸ່ງທີ່ນຸ່ງມື້ນີ້ໄປເລີຍ ແບບຕື່ນມາຕາກແດດ ແລ້ວກະໄດ້ນຸ່ງເລີຍນະ ບໍ່ຢາກເອົາເຄື່ອງເກົ່າຍັດໃສ່ໃນແບັກແພັກຫຼາຍເນາະທຸກຄົນ ຈະເຮັດແບບປະຢັດ ປະຢັດຄ່າຊັກນຳເດ້. ຫາກະເບິ່ງເນາະທຸກຄົນ ມື້ກີ້ນີ້ແມ່ນ 70 ບາດ ຖືກ 46,000 ກີບທຸກຄົນ ໄລ່ເປັນໂດລາແມ່ນ 2.3 ໂດລາທຸກຄົນ. ລາຄາກະສ່ຳໆກັນເນາະ ໂດຍລວມສ່ຳໆກັນ ລົດຊາດກະລາວໄທຄ້າຍໆກັນ ແຕ່ຮູ້ສຶກວ່າຢູ່ໄທນີ້ນະ ລົດຈັດ ຈັດຈ້ານດີ ແບບເຖິງພິກເຖິງຂີງຫັ້ນນະ ລົດມັນຄັກເນາະທຸກຄົນ. ກົບມັກອາຫານໄທ ມັກແຮງ ແຕ່ເສຍດາຍມື້ນີ້ບໍ່ໄດ້ກິນເຂົ້າໜຽວເນາະ ແຕ່ບໍ່ເປັນຫຍັງ ມັນມີຮ້ານລາບ ຮ້ານອັນຕຳ ໂອ້ຍ ກະຄືດົນເນາະ ສະໝອງຍັງດີເລເນາະທຸກຄົນ ຕື່ນເຊົ້າແດ່. ຫັ້ນແຫຼະ ດຽວມື້ໜ້າຊິໄປກິນເນາະທຸກຄົນ ໄປກິນເຂົ້າໜຽວ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ. ກົບຍັງຢູ່ກຸງເທບເນາະທຸກຄົນ ມື້ນີ້ຊິໄປໃສ ຊິເຮັດຫຍັງ ຊິໄປທ່ຽວໃສ ທຸກຄົນຖ້າຕິດຕາມເດີທຸກຄົນ. ແລ້ວເຈີກັນຄລິບໜ້າທຸກຄົນ. ຖ້າມັກຄລິບນີ້ ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນການສະໜັບສະໜູນກົບເນາະທຸກຄົນ. ແລ້ວຢາກໃຫ້ກົບເຮັດຫຍັງ ໄປໃສ ຄອມເມັນມາເນາະທຸກຄົນ. ກົບອ່ານທຸກຄອມເມັນ ແລ້ວກໍຂອບໃຈທຸກຄົນທີ່ຄອມເມັນມາເດີ. ແບບຄົນໄທໜ້າຮັກແຮງເນາະ ເຂົາເຈົ້າຄອມເມັນມາແບບຫຼາຍເລີຍ ແບບຍິນດີຕ້ອນຮັບສູ່ປະເທດໄທຄ່ະ ນູ່ນນີ້ນັ້ນ ແບບທ່ຽວໃຫ້ສະໜຸກນະຄະ ແລ້ວກໍແນະນຳບ່ອນໄປເນາະ. ຂອບໃຈຫຼາຍໆເດີ ຂອບໃຈທຸກຄົນ. ບາຍບາຍທຸກຄົນ ເຈີກັນຄລິບໜ້າ ບາຍບາຍ.